ຍ ພີ່ນ້ອງເອີຍ ສອງຫ້ອງເນາະ ປະຕິໂທ ສອງຫ້ອງ ນີ້ຫ້ອງໜຶ່ງ ນີ້ຫ້ອງໜຶ່ງ ບາດນີ້ ບໍ່ 700 ປາເລີຍນ້ອງເດັດ ປາເລີຍ ປາເລີຍ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາໂກຊົນນະບົດ ສປປ ລາວເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມາກັບເບົານຸ່ງເນາະ ແຕ່ວ່າຜູ້ລະຄັນພີ່ນ້ອງເອີຍ ລົດເຮົາຜູ້ລະຄັນເນາະ ມາອັບເດດບ້ານນ້ອງເດີມພີ່ນ້ອງ. ຕິໂທ ກະບໍ່ໄດ້ມາອັບເດດໜຶ່ງມື້ພີ່ນ້ອງ ກະມື້ນີ້ມື້ທີສອງເນາະ ຈຶ່ງມາອັບເດດພີ່ນ້ອງເອີຍ. ເບິ່ງຕິ ຮຽບຮ້ອຍ ຊ່າງເພິ່ນເຮັດກະຖືວ່າໂອເຄເນາະ ຖືວ່າໄດ້ຢູ່ປະມານ 85% ພີ່ນ້ອງ 85% ແລ້ວ. ວ່າແຕ່ກ່ອນກະຍັງກະບໍ່ທັນມີພີ່ນ້ອງເອີຍ ແຕ່ຕອນນີ້ກະຖືວ່າໂອເຄເນາະ ຖືວ່າໄມ້ສະຫຼາຍກະຄົບແລ້ວພີ່ນ້ອງເອີຍ. ກະຍັງແຕ່ອັນນີ້ເນາະ ຍັງແຕ່ທາງໜ້າພີ່ນ້ອງເອີຍ ທາງໜ້າກະຍັງບໍ່ທັນແລ້ວເນາະ ແຕ່ວ່າເພິ່ນຍັງແອ້ມຢູ່ຕອນນີ້ພີ່ນ້ອງເອີຍ ເພິ່ນຍັງແອ້ມຢູ່ ແລ້ວກະຊິແອ້ມ ແອ້ມ ແອ້ມ ມື້ນີ້ໜ້າຈະບໍ່ແລ້ວດອກພີ່ນ້ອງເອີຍ. ໄປ ດຽວເຮົາຂຶ້ນເທິງກັນພີ່ນ້ອງ ໄປ ນຳມາ ນຳມາ. ຮຽບຮ້ອຍ ນ້ຳເຕີມນີ້ຕິ ໄດ້ແລ້ວ ໂອເຄແລ້ວ ໄດ້ແລ້ວ 85% ຍັງປະມານ ຍັງຫຼາຍເຕີບເດ້ ໄດ້ແລ້ວ 85% ຍັງຢູ່ ຕັ້ງຍັງຫຼາຍຢູ່ ການໃຊ້ ຄລິບໃໝ່ບໍ່? ຄລິບເກົ່າ ຄລິບເກົ່າ ຄລິບເກົ່າແຫຼະ ກຳລັງມາເນາະ ເບົາໂກ ກຳລັງມາ ເພາະວ່າເມື່ອກີ້ບໍ່ມີໃຜຖ່າຍພີ່ນ້ອງເອີຍ. ສະບາຍດີພີ່ນ້ອງ ນີ້ບ່າວນຸ່ງ ມາກັນສອງຄົນ ແລະອີກສອງຄົນບໍ່ທັນຮູ້ວ່າຈັກຢູ່ໃສ. ເພິ່ນແຊັດຫາກັນບໍ່? ບໍ່ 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 ເພາະວ່າອ້າຍປິດພີ່ນ້ອງເອີຍເນາະ ບ່າວນຸ່ງປິດ ຟ້າຮ້ອງບໍ່ຕອນນີ້? ແມ່ນ ຟ້າຮ້ອງ ແລ້ວກະແບັດໂທລະສັບບໍ່ທົນ. ອໍ ກໍເລີຍວ່າປະຢັດແບັດ. ທາງພຸ້ນກະຕົກຄືກັນ ທາງພາກໃຕ້ຝົນຕົກ ເທິງຟ້າຮ້ອງແດ່ ເພາະວ່າເຂົາມາປະມານແຕ່ 10 ໂມງພຸ້ນແຫຼະ ແຕ່ວ່າແຊນອາດຈະໄປຢູ່ຮ້ານກາເຟ ທີ່ເຂົາຢູ່ຫັ້ນ ກະຈຶ່ງອອກມານີ້ ແບບຝົນຕົກບໍ່ໄດ້ມາ. ຖືວ່າໂອເຄແລ້ວ ໂຕນີ້ຊ່ຳນີ້ ນ້ອງເດີມໄປໃສລະ ນ້ອງເດີມ ກໍຄົບເບິດແລ້ວຕິໄມ້ນີ້? ຍັງ ຍັງໄມ້ຍັງ ຍັງແຕ່ລູກຕັ້ງນີ້ແຫຼະ ແຕ່ລູກຕັ້ງ ລູກຕັ້ງ ຕັ້ງທາງໜ້າເນາະ. ແມ່ນ ຕັ້ງກັບລູກຕິ່ງ ຕິ່ງຍັງ ນີ້ຈະລໍຖ້າທາງບໍລິເພິ່ນ ເພິ່ນຕົກບ້ານ ບ້ານຜູ້ອຽມອີກອັນສອງອັນ ເພິ່ນເອົາວົງ ສອງວົງຫຍັງ ສອງວົງ ເພາະວ່າທີ່ອັນ ທາງຜູ້ໃຫຍ່ເພິ່ນມີງົບແຕ່ສີ່ວົງ. ອໍ ເພາະວ່າເພິ່ນຕາມແບບມັນຕ້ອງຫົກວົງ. ທາງຂ້າງເບິດນີ້ບໍ່? ແມ່ນ ທາງຂ້າງອີກວົງໜຶ່ງ ທາງພຸ້ນອີກວົງໜຶ່ງ ເປັນລວມເບິດນະ ຫົກວົງ. ໂດຍ ໂດຍ ຍັງອີກສອງວົງເນາະ ຍັງອີກສອງ ລໍຖ້າທາງເບົາລີເພິ່ນມື້ອື່ນ. ມື້ອື່ນບໍ່? ມື້ນີ້ເພິ່ນເດີນທາງ. ອໍ ເພິ່ນໜ້າຈະມາຮອດ ມາຮອດເຮືອນບ້ານເດີມເດ້. ອໍ ແຕ່ມື້ນີ້ເພິ່ນກໍຮອດແລ້ວ ປະມານຕີ 1 ຫຼືວ່າທ່ຽງຄືນ. ກໍເລີຍວ່າໃສ່ມື້ອື່ນເລີຍ. ແມ່ນ ທ່ຽງຄືນ ທ່ຽງຄືນ ມາຮອດ ຕີ 1 ຕີ 2 ພຸ້ນແຫຼະ ເພິ່ນມາກັບໃຜແດ່? ເບົາຍາວ ສອງຄົນ. ສອງຄົນຄືເກົ່າບໍ່? ແມ່ນ ເບົາດີ ເບົາພຽງຊິຕາມມານຳຫຼັງ ເພາະວ່າເຮັດເຮືອນໄອ້ອາດກ່ອນ. ເຮືອນໄອ້ອາດມັນແລ້ວກ່ອນ ເຂົາເຮັດກະທ່ອມໃຫ້ເພິ່ນ. ບໍ່ມີເຮືອນ. ຖືວ່າໂອເຄແລ້ວບາດນີ້. ແຈບປຶບແລ້ວບໍ່? ຮະ? ເຂົ້າເກີນອີກ ຖອນມາຄືນບາດນີ້. ນີ້ແຫຼະ ເພາະວ່າມາດຕະຖານຢູ່ສາມ. ຫາບັກກູດ ໄປສອງຄົນບໍ່? ໄປຫາກິນ ນີ້ ດຽວເພິ່ນຊິໄປຫາຜັກກູດພີ່ນ້ອງ ດຽວເຮົາທັກທາຍເພິ່ນນຳຫຼັງນະ ບ່າວນຸ່ງໄປທັກທາຍເພິ່ນກ່ອນເນາະ. ເພາະວ່າຕອນນີ້ເພິ່ນຍັງແອບຢູ່ ແອບຢູ່ອັນນີ້ເນາະ. ຄືວ່າ ກິນເລີຍ ກິນເລີຍເລີຍ. ກິນບໍ່ບາດນີ້ ຄືວ່າເອັຟຊີເພິ່ນໃຫ້ເທພື້ນພີ່ນ້ອງເອີຍ ເພາະວ່າຕອນນີ້ກໍຍັງບໍ່ທັນໄດ້ເສັດສິ້ນພີ່ນ້ອງ ບັດແລ້ວຈຶ່ງເທພື້ນໃຫ້ເຂົາເຈົ້ານຳຫຼັງເນາະພີ່ນ້ອງເນາະ ເພາະວ່າເຮັດຕົວເທິງກ່ອນເນາະ ເຮັດເບື້ອງເທິງກ່ອນ ຈຶ່ງເສັດສິ້ນເບື້ອງເທິງແລ້ວພື້ນນຳຫຼັງກໍໄດ້ພີ່ນ້ອງເອີຍ. ໄປທາງໃດບາດນີ້? ບາດນີ້ບ່າວໂອໄປໃສ? ຮະ? ບໍ່ເຫັນມາ. ໂອ້ ຢູ່ບ້ານພຸ້ນແຫຼະ. ເອົາໄປທາງນັ້ນບໍ່ບາດນີ້? ໂອ້ ນ້ອງເດີມເພິ່ນໄປທາງນັ້ນພຸ້ນເອີຍ. ໂອ້ໂຫ ໄປເກັບຜັກກູດບໍ່? ນ້ອງເດີມເພິ່ນໄປເກັບຜັກກູດເນາະ ອະໄລຈຶ່ງທັກທາຍເພິ່ນເນາະ. ເບິ່ງເທິງກ່ອນ. ຜູ້ຖືກ້ອງກະເປັນລູກອ້າຍນ້ອຍເດີພີ່ນ້ອງນະ ແມ່ນບໍ່? ເຈົ້າລູກອ້າຍນ້ອຍບໍ່? ໂດຍ. ຊື່ຈັ່ງໃດລົງແຫຼະ? ທຸງ. ຊື່ທຸງພີ່ນ້ອງເອີຍ ເພິ່ນເປັນຕາກ້ອງເນາະ ເພິ່ນເປັນຕາກ້ອງໃຫ້ບ່າວໂກສອງສາມຄັ້ງ. ມາ ນີ້ເບິ່ງຕົວນີ້ກ່ອນກໍໄດ້. ແລ້ວບໍ່ບາດນີ້ ແອບເບິ່ງ ເບິ່ງນີ້ນະ. ປາຕິໂທ ດຽວເຮົາຊິຂຶ້ນເທິງກ່ອນພີ່ນ້ອງເອີຍ. ພຸ້ນ ອັບເດດສ້າງຂຶ້ນເທິງເລີຍ. ປາຕິໂທ ເຮົາຊິຂຶ້ນເທິງ ມື້ນີ້ເຮົາມາຄົນລະຄັນກັບບ່າວນຸ່ງເນາະ. ຕິໂທ ອຶບ ປາຕິໂທ ບາດນີ້ມາອັບເດດ. ໂອ້ ຮຽບຮ້ອຍແລ້ວບັດນີ້ເນາະ. ເດ້ ຮຽບຮ້ອຍແລ້ວນີ້ ນີ້ ກໍຖືວ່າໂອເຄບາດນີ້ ຊ່ຳນີ້. ໂອ້ຍ ພີ່ນ້ອງເອີຍ ສອງຫ້ອງເນາະ. ປາຕິໂທ ສອງຫ້ອງ ນີ້ຫ້ອງໜຶ່ງ ນີ້ຫ້ອງໜຶ່ງ ບາດນີ້ ມາອັບເດດຂ່າວສານ ບ່າວໂກບໍ່ມາມື້ໜຶ່ງ ມາຮອດນີ້ແລ້ວພີ່ນ້ອງເອີຍ. ອັບເດດ ມື້ນີ້ກໍຝົນຕົກພີ່ນ້ອງເອີຍ ທາງບ້ານນ້ອງເດີມເນາະ ວ່າບ້ານນາລິງ ຝົນຕົກ ປາຕິໂທ. ຕອກລູກຕິ່ງນີ້ຮຽບຮ້ອຍເບິດແລ້ວເນາະ. ຍັງມື້ນັ້ນບໍ່? ແມ່ນ ຍັງຊິໄປປ່ອງອຽມ. ອໍ ປ່ອງອຽມເບື້ອງນັ້ນບໍ່? ແມ່ນ ເຂດເບື້ອງນັ້ນບໍ່? ເບື້ອງນີ້ຍັງ ເບື້ອງນັ້ນກັບເບື້ອງນີ້ເນາະ. ແມ່ນ ແຕ່ວ່າບໍ່ຕິດ ເຮົາຊິຕອກເລີຍ ມັນບໍ່ຕິດ. ເອົາເບື້ອງນີ້ກໍໃສ່ບໍ່ນີ້? ຈັ່ງວ່າຂອງເພິ່ນເອງ ເພິ່ນບໍ່ໃສ່ ເຂົາກໍໃສ່. ນີ້ມີແຕ່ຄົບໄປເດ້ ສີ່ປ່ອງ ທີ່ປ່ອງອຽມເດ້ບັດນີ້. ປາຕິໂທ ພີ່ນ້ອງນີ້ ຮະ ຮຶບ ນີ້ ເປີດເບິ່ງເທິງກໍໄດ້ພີ່ນ້ອງເອີຍ. ສາກຢູ່ເຮືອນ. ມາເດີເທີ ບາດນີ້ກະຖືວ່າໂອເຄພີ່ນ້ອງເອີຍ ມາລອດໃຫ້ແດ່ ໄດ້ແຫຼະ ບໍ່ຄ້ອນເດີ ລອດທ່ານບໍ່ຄ້ອນຕ່າງເລີຍ 85 ເປີເຊັນພີ່ນ້ອງເອີຍ ຊິກຽມຕອກບໍ່ນີ້ ມາມື້ນີ້ກະຮອດນີ້ລະເຂົາເຮັດ ຂາດໜຶ່ງມື້ ສະບາຍດີເດີ ໂດຍ ສະບາຍດີ ຄົນລະມຸມ ໄປຢູ່ເທິງ ໄປຢູ່ລຸ່ມອັນນີ້ ປາດໂທ້ ຫາກະມາພີ່ນ້ອງເອີຍ ຝົນຕົກ ເດັ່ນໆ ຈັບໃຫ້ແດ່ ທາງນັ້ນ ທາງນັ້ນກໍຕົກຄືກັນ ກະຖ້າແຕ່ງຍັງບໍ່ທັນໄດ້ຕົກນະ ຂ້ອຍໄລ່ມາກ່ອນ ຂ້ອຍມາກ່ອນ ທາງບ້ານຂ້ອຍຕົກແລ້ວ ທາງບ້ານຂ້ອຍ ທາງປາກຊ່ອງຕົກແລ້ວ ປຶ້ມ ຕິດຕົກພີ່ນ້ອງເອີຍ ມັນຕັດ ເພາະວ່າເບິ່ງນີ້ກະ ແຕ່ວ່າໂອເຄ ຄືເປີດປ່ອງຢ້ຽມກັນຮຽບຮ້ອຍເບິດແລ້ວນີ້ ເຫັນບໍ່ ຄືຈະຟືດເຮີ້ຍ ຢາກຟືດຢູ່ພີ່ນ້ອງເອີຍ. ໂອເຄ ພີ່ນ້ອງເຫັນບໍ່ ປາດໂທ້ ຖືວ່າໄດ້ແລ້ວ 85 ເປີເຊັນ ໄດ້ແລ້ວ 85 ເປີເຊັນພີ່ນ້ອງ ເຫຼືອແຕ່ແອ້ມພີ່ນ້ອງ ຊື້ມາໃຫ້ແດ່ເດີ ເຫຼືອແຕ່ແອ້ມບາດນີ້ ທາງນອກນີ້ບໍ່ໄດ້ແອ້ມແລ້ວເນາະ ທາງນອກນີ້ເນາະ ແອ້ມບໍ່ທາງນອກນີ້ ຊ່າງລາມ ບໍ່ໄດ້ແອ້ມບໍ່? ແມ່ນ ທີ່ເພິ່ນວ່າໃຫ້ແອ້ມເນາະ ພຽງແຕ່ແອ້ມບັງຕາຊື່ໆ ແລ້ວກໍໃສ່ລູກຕິ່ງ ໂດຍ ໃສ່ລູກຕິ່ງມັນໄປ ອ້ອມຮອບ ປາດຕິໂທ້ ໂອເຄ ພີ່ນ້ອງເອີຍ ນີ້ໄມ້ສະຫຼະທີ່ບ່າວນ້ອງເພິ່ນຊື້ເນາະ ໂອ້ ຕິໂທ້ ຖືວ່າໄວເຕີບເດ້ພີ່ນ້ອງເດ້ ໄວເຕີບເດ້ ເຂົາເຈົ້າເຮັດນີ້ ນີ້ ຖືວ່າໂອເຄຢູ່ເນາະ ໄວເຕີບ ເຂົາເຈົ້າເຮັດ ແຕ່ວ່າທາງນີ້ກະຝົນເຍາະໆແຍະໆຢູ່ເດີພີ່ນ້ອງເອີຍ ທາງຝັ່ງ FC ເດ້ ຝົນຕົກບໍ່ທາງນັ້ນ? ໝາກຫຸ່ງອັນນີ້ກໍໄດ້ ຫຸ່ງ ໝາກຫຸ່ງເຫຼືອງ ນີ້ ໝາກຫຸ່ງເຫຼືອງ ໄປ ນີ້ເບິ່ງຊ່າງເພິ່ນເຮັດກ່ອນພີ່ນ້ອງເອີຍ ເພາະວ່າບ່າວໂກບໍ່ໄດ້ມາອັບເດດໜຶ່ງມື້ ໜຶ່ງມື້ພຸ້ນໃດ ບໍ່ໄດ້ມາອັບເດດ ບໍ່ໄດ້ອັບເດດໜຶ່ງມື້ ຕອນນີ້ມາຮອດນີ້ກະກຽມ ບາດນີ້ພີ່ນ້ອງເອີຍ ເຫັນບໍ່ ກະໂອເຄຢູ່ບໍ່ພີ່ນ້ອງ ຊ່າງເພິ່ນເຮັດໂອເຄຢູ່ບໍ່ ມາດຕະຖານຢູ່ບໍ່ ເດ້ ໂອ້ໂທ້ ງາມອຳລຳບາດນີ້ ແຕ່ແອ້ມລະບາດນີ້ ແອ້ມ ແອ້ມເບິ່ງເທິງເບິ່ງລຸ່ມ ໂອ້ໂທ້ ແຜ່ນໜຶ່ງນີ້ສຸດເລີຍບໍ່ ຫຼືວ່າບໍ່ສຸດນີ້? ແຜ່ນໜຶ່ງບໍ່ ບໍ່ສຸດບໍ່? ເຮົາຍັງໄດ້ຕໍ່ ຮະ? ເຮົາໄດ້ຕໍ່ 2 ແມັດ ມັນມີ 4 ແມັດ ໄມ້ສະຫຼະ 4 ແມັດ ເຮົາຕໍ່ 2 ແມັດ ເພາະວ່າເຮືອນ 6 ແມັດ ຕໍ່ 2 ແມັດ ແມ່ນ ເຮືອນ 6 ແມັດ ຕ້ອງໄດ້ຕໍ່ ມື້ກີ້ຝົນຕົກບໍ່ທາງນີ້? ເຫຼືອ ສ່ຳນີ້ບໍ່ ຫຼືວ່າກວ່ານີ້? ສ່ຳນີ້ແຫຼະ ໄປມາຮັກເນາະ ຕິດເຊື້ອ ມາເບິ່ງເທິງ ພີ່ນ້ອງເອີຍ ຫົວບໍ່ຈັກ ຊ່າງລາມ ຫົວບໍ່ຈັກ ເທິງໆ ຫັ້ນ ບໍ່ ມາດຕະຖານຢູ່ ຊ່າງເຮົານີ້ ລາຍການຢູ່ ທ້ອງຟ້າມື້ນີ້ກໍເບິ່ງທາງນັ້ນກໍແຈ່ມໃສເດ້ພີ່ນ້ອງເດີ ທາງອັດຕະປືເນາະ ວ່າທາງເຊກອງແຈ່ມໃສພຸ້ນນະ ໂອ້ ທິໂທ ມາເບິ່ງທາງບ້ານເຮົາອີກ ເບີດຕະຕໍຕໍ ພີ້ ທາງນີ້ທາງທ່າແຕງເນາະ ທາງບ້ານເບົາໂກ ພູ້ ທາງພູ້ ພູ້ ພູ້ ຄືວ່າແຈ່ມໃສຢູ່ທາງບ້ານນີ້. ນີ້ທາງນີ້ບ້ານເບົາໂກເນາະ ນີ້ທາງຕົວເມືອງພີ່ນ້ອງເອີຍ ເມືອງທ່າແຕງນັ້ນ. ນັ້ນ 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 ເນາະ. ໄດ້ເປັນຊອກ ບໍ່ໃຫ້ຊອກ ຈັບໃສ່ໂລດ. ໂອ້ຍ ປຽກເລີຍ ຫຍັງອີກ? ປຽກໄປບ່ອນນອນພຸ້ນລະເຖົ້າເອີຍ. ຝົນຕົກມື້ໜຶ່ງກໍປຽກແລ້ວ. ຝົນຕົກປຽກເດີ ເບິ່ງນີ້ ບອກແລ້ວ ເລື່ອງໄມ້ພັນປູ ປຽກຈ້ອຍ. ເມືອງສະຫຼາບໍ່? ປຽກໄວ້ເບິ່ງບາດ ປຽກຈັກສະຫຼາແລ້ວ. ໝາກເງາະພີ່ນ້ອງເອີຍ ນີ້ເດ້ ໝາກເງາະ ໝາກມ່ວງ. ມາເບິ່ງນີ້ ດຽວເຮົາລົງກັນພີ່ນ້ອງ ໄປຄັນໄດເດີ. ໂອ້ ຕົກຈັກ ບໍ່ວ່າຕິ ອຶບ ປ່າ ພີ້ ໄມ້ສະຫຼາ ດີເພິ່ນ ທາງເຂົາເນາະ ທັງໝົດກໍ 100 ແຜ່ນພີ່ນ້ອງ. ຕັບໜຶ່ງໜ້າຈະແມ່ນຢູ່ຫ້າແຜ່ນເນາະ ໜຶ່ງ ສອງ ສາມ ສີ່ ຫ້າເນາະ ມີຫ້າແຜ່ນພີ່ນ້ອງເອີຍ. ທັງໝົດລວມທັງໝົດກໍແມ່ນ 100 ແຜ່ນພີ່ນ້ອງເອີຍ. ຖືວ່າໂອເຄຢູ່ເດ້ ເບິ່ງ ເພິ່ນໂຍນມາເບິ່ງນີ້ບໍ່? ມີແຕ່ເອົາຕົ້ມຈາກມານີ້ແຫຼະ ຈະບໍ່ມາຊອກມັນ. ເບິ່ງນີ້ກໍຖືວ່າໂອເຄພີ່ນ້ອງ ເຫັນບໍ່? ເຫັນບໍ່? ຕົງນີ້ກໍເປັນທາງໜ້າເນາະພີ່ນ້ອງເນາະ. ຖ້າເຫັນບໍ່ອ້າຍ? ນີ້ເບິ່ງນີ້ກໍເປັນທາງໜ້າເຮືອນເນາະ ງ່າຍໆ ທາງໜ້າເລີຍພີ່ນ້ອງ ເພາະວ່າເຮືອນເຂົາຈະຕັ້ງແບບນີ້ພີ່ນ້ອງ. ແລ້ວກໍເບື້ອງນັ້ນທາງຂຶ້ນ ຕາມແບບທີ່ພໍ່ຄູ ດຽວຈະເອົາຂຶ້ນຮູບພາບໃຫ້ເບິ່ງເດີນ້ອງເອີຍ. ເພາະວ່າຊ່າງເພິ່ນຍັງຂຶ້ນເທິງ ຍັງມອງ ເອົາຈັ່ງຊີ້ເດີຫຼານເດີ ເວລາເຮັດແບບນີ້ເດີ ມຸງແລ້ວຈະແອ້ມ ບໍ່ ມຸງແລ້ວແອ້ມ ແລ້ວກໍມຸງຄືຂຶ້ນ ລະວັງເດີ ລະວັງເດີ ຫັກ ຫັກເອົາເດີ. ບໍ່ 700 ປາເລີຍນ້ອງເດັດ ປາເລີຍ ປາເລີຍ. ຫັກ ຫັກແລ້ວພີ່ນ້ອງ ຫັກແລ້ວແຜ່ນໜຶ່ງ. ເອົາໃໝ່ ເອົາໃໝ່ບໍ່? ເກັບ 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 ເກັບຂຶ້ນບໍ່? ຫັກຈ້ອຍເນາະ ຫັກຈ້ອຍ. ເຖິງບໍ່? ພໍເບື້ອງນັ້ນກໍແອ້ມແລ້ວ ແຕ່ບໍ່ແອ້ມເບື້ອງນັ້ນ ສອດທາງເບື້ອງນັ້ນເອົາ ງ່າຍກວ່າ. ທາງເບື້ອງນັ້ນໜ້າຈະໄດ້ກວ່າ. ນ້ອງເອີຍ ອ່ະ ມາ ມາ ເບິ່ງ ເບິ່ງ ນີ້ ພີ່ນ້ອງເອີຍ ນີ້ເນາະ ທາງຂຶ້ນເນາະ ຕາມແບບຂອງທີ່ຮູບຫັ້ນເນາະ ນີ້ແຫຼະທາງຂຶ້ນ. ໄປ ເບິ່ງ ບິ່ງນີ້ ນີ້ ເບື້ອງນີ້ກໍເປັນດ້ານຂ້າງພີ່ນ້ອງເອີຍ ດ້ານຂ້າງເນາະ ເບື້ອງນີ້ກໍຄືວ່າງາມເນາະ. ແຕ່ວ່າ 5 ຄູນ 6 ເດີພີ່ນ້ອງເດີ 6 ຄູນ ງ່າຍໆເນາະ. ອັນນີ້ກໍເປັນດ້ານຂ້າງທີ່ວ່າເຮົາຖ່າຍເນາະ ຄືຕາມທີ່ຮູບຫັ້ນ ສີຟ້າເນາະ ສີຂຽວບໍ່ ສີຟ້າບໍ່ເນາະ ເພາະວ່ານ້ອງມັນມັກສີດິນ ເບິ່ງເທິງຫັ້ນ ສັງກະສີກໍສີຟ້າເນາະ. ມື້ນີ້ກໍຝົນຕົກເບິດມື້ພີ່ນ້ອງເອີຍ ທາງນີ້ນີ້ຝົນຕົກເຊົ້າພຸ້ນລະ. ກໍຊິແອບຄ່ອຍ ອັນນີ້ ເພາະຍັງເບື້ອງໜ້າເນາະ ເພາະວ່າມື້ອື່ນກໍບ່າວລີເພິ່ນມາຮອດແລ້ວພີ່ນ້ອງເອີຍ ຕາມງົບທາງບ່າວລີອີກເນາະ ແຕ່ວ່າທີມງານເຮົາກໍໝົດແລ້ວເນາະ ຕາມທີ່ບ່າວອານົງລາວວ່າ ທາງລາວກໍບໍ່ຮູ້ວ່າຍັງເທົ່າໃດ ດຽວກໍຊິຖາມເພິ່ນຕື່ມເນາະ. ທາງບ່າວຈິບກັບບ່າວຕູນມີງົບບໍ່ ເພາະວ່າທາງໜ້ານີ້ໃຊ້ລູກຕິ່ງ ລູກໜັກ ບ້ານນ້ອງສາລີ ບ່າວໂກຍັງບໍ່ທັນໄດ້ໄປພີ່ນ້ອງເອີຍ ບໍ່ຮູ້ວ່າອັບເດດເບື້ອງນັ້ນເປັນຈັ່ງໃດແດ່ນະເນາະ ຫຼັງຈາກທີ່ເຮົາປ້ຳໄມ້ໃນມື້ນັ້ນພີ່ນ້ອງເອີຍ. ກະບ່າວໂກບໍ່ໄດ້ມາເນາະ ມື້ວານນີ້ເນາະພີ່ນ້ອງເນາະ ທາງນີ້ບໍ່ໄດ້ມາ. ໂອເຄ ພີ່ນ້ອງເອີຍ ຄລິບນີ້ກະບ່າວໂກຈະຈົບໄວ້ພຽງເທົ່ານີ້ເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ ບາຍບາຍ.